ທ່ານກຳລັງຮັບຟັງ SBS Radio ລາວ. ໃນຂະນະທີ່ໄວລຸ້ນຫຼາຍພັນຄົນສະເຫຼີມສະຫຼອງການສິ້ນສຸດຂອງປີ 12, ເຂົາເຈົ້າໄດ້ຮັບການເຕືອນເຖິງຄວາມສ່ຽງທີ່ມາຈາກການດື່ມເຄື່ອງມຶນເມົາ, ໂດຍສະເພາະຢູ່ຕ່າງປະເທດ. ພໍ່ແມ່ ແລະ ໝູ່ເພື່ອນຂອງຜູ້ເຄາະຮ້າຍຈາກພິດຂອງເມທາໂນ, ບຽງກາ ໂຈນສ ແລະ ໂຮລີ ໂບວສ໌ ໄດ້ເຂົ້າຮ່ວມໃນການຊຸກຍູ້ດ້ານຄວາມປອດໄພໃໝ່, ໂດຍຊຸກຍູ້ຜູ້ເດີນທາງໄວລຸ້ນໃຫ້ເລືອກທາງທີ່ປອດໄພຍິ່ງຂຶ້ນ. ເອັດວີນາ ກີນັນ ມີລາຍລະອຽດ. ທຸກໆປີ, ນັກຮຽນຊາວອອສເຕຣເລຍຫຼາຍພັນຄົນໄດ້ເດີນທາງໄປຕ່າງປະເທດໃນວັນພັກ, ໃນພິທີກຳທີ່ເອີ້ນວ່ານັກຮຽນ ຫຼື Schoolies. ມັນເປັນຊ່ວງເວລາຂອງການເລີ່ມຕົ້ນການປະຈົນໄພສຳລັບຄົນໄວລຸ້ນ ແລະ ການສວດມົນຂອງພໍ່ແມ່. ສຳລັບ ມິເຊວ ໂຈນສ ຜູ້ຊຶ່ງລູກສາວຂອງນາງ ບຽງກາ ຜູ້ທີ່ບໍ່ເຄີຍກັບມາຈາກການເດີນທາງຂອງວັນພັກຂອງນາງທີ່ປະເທດລາວ, ມັນເປັນຄວາມຊົງຈຳທີ່ໜ້າຂົມຂື່ນ. Very, very raw, especially at the departure entrance there where we said goodbye to our girls. ມັນເປັນເລື່ອງທີ່ຍັງລືມບໍ່ໄດ້, ໂດຍສະເພາະຢູ່ທາງເຂົ້າ, ບ່ອນທີ່ພວກເຮົາໄດ້ອຳລາກັບລູກສາວຂອງພວກເຮົາ. ແມ່ນແລ້ວ, ຍັງຈື່ໄດ້, ຍັງເສຍໃຈຫຼາຍ. ບຽງກາ ໂຈນສ ແລະ ເພື່ອນຂອງນາງ ໂຮລີ ໂບວສ໌ ໄດ້ເສຍຊີວິດຫຼັງຈາກໄດ້ດື່ມເຄື່ອງດື່ມທີ່ປະສົມກັບເມທາໂນ ຢູ່ໂຮງແຮມຂອງນັກທ່ອງທ່ຽວໃນເມືອງວັງວຽງ ເມື່ອເດືອນພະຈິກປີແລ້ວນີ້. ອາຍຸພຽງ 19 ປີເທົ່ານັ້ນ. ບັດນີ້ພໍ່ແມ່ຂອງເຂົາເຈົ້າຢາກໃຫ້ໄວລຸ້ນຄົນອື່ນໆຮູ້ເຖິງອັນຕະລາຍທີ່ມາຈາກການເດີນທາງ ແລະ ດື່ມເຄື່ອງມຶນເມົາຢູ່ຕ່າງປະເທດ. ແຊມ ໂບວສ໌ ແມ່ຂອງໂຮລີ ເວົ້າວ່າ ເຂົາເຈົ້າຢາກຕິດຕໍ່ກັບພໍ່ແມ່ຄົນອື່ນໆ. Resonates with us, right? It's what we're trying to do is just get the message out to keep other travellers safe. ສິ່ງນີ້ເກີດຂຶ້ນກັບພວກເຮົາ. ສິ່ງທີ່ພວກເຮົາພະຍາຍາມເຮັດແມ່ນພຽງແຕ່ສົ່ງຂໍ້ຄວາມອອກໄປ ເພື່ອໃຫ້ຜູ້ເດີນທາງຄົນອື່ນໆປອດໄພ. ຄອບຄົວເຫຼົ່ານີ້ເປັນສູນກາງຂອງໂຄງການຄວາມປອດໄພໃໝ່ທີ່ເຈາະຈົງໃສ່ຜູ້ທີ່ຈົບການສຶກສາ, ຊຶ່ງໄດ້ເລີ່ມຕົ້ນໂດຍລັດຖະບານກາງ ຢູ່ບ່ອນຮັບຮອງຜູ້ໂດຍສານຂາອອກທີ່ເດີ່ນບິນແມວເບີນ. ນີ້ແມ່ນສຽງຂອງວິດີໂອ. Bianca and Holly were so excited about travelling overseas together. When Bianca first raised it with Mark and I, we were a little cautious, but also knew that travelling overseas with Holly was something that ບຽງກາ ແລະ ໂຮລີ ຕື່ນເຕັ້ນຫຼາຍທີ່ຈະເດີນທາງໄປຕ່າງປະເທດນຳກັນ. ຕອນບຽງກາໄດ້ລົມກັບຂ້ອຍ ແລະ ມາກ, ພວກເຮົາກໍເປັນຫ່ວງໜ້ອຍໜຶ່ງ, ແຕ່ກໍຮູ້ວ່າການເດີນທາງໄປຕ່າງປະເທດກັບໂຮລີ ເປັນສິ່ງທີ່ເຂົາເຈົ້າຢາກເຮັດ ແລະ ພວກເຮົາທຸກຄົນກໍໝັ້ນໃຈ ຍ້ອນວ່າເຂົາເຈົ້າເດີນທາງໄປນຳກັນ. ເຂົາເຈົ້າເປັນຄົນສະຫຼາດ ແລະ ເຂົາເຈົ້າຮູ້ວິທີທີ່ຈະດູແລຕົນເອງ. ການລົນນະລົງນີ້ໃຫ້ຄຳແນະນຳແກ່ໄວລຸ້ນ ແລະ ພໍ່ແມ່ ກ່ຽວກັບການດື່ມເຄື່ອງມຶນເມົາໃນປະລິມານທີ່ພໍສົມຄວນ, ດູແລໝູ່ເພື່ອນ ແລະ ຄວາມສ່ຽງທີ່ເກີດຈາກເຄື່ອງດື່ມທີ່ບໍ່ມີປ້າຍ, ລາຄາຖືກ ຫຼື ໜ້າສົງໄສ. Be wary about consuming spirits and liqueur-based drinks such as cocktails on the rocks, buckets, and shots. ໃຫ້ລະວັງກ່ຽວກັບເຄື່ອງດື່ມເຫຼົ້າ ແລະ ເຄື່ອງດື່ມປະເພດເຫຼົ້າ ເຊັ່ນ cocktails on the rocks, buckets ແລະ shots. ຍັງມີຄຳແນະນຳກ່ຽວກັບວິທີທີ່ຈະໄດ້ຮັບຄວາມຊ່ວຍເຫຼືອ ຖ້າຫາກ ແລະ ເມື່ອມີບັນຫາເກີດຂຶ້ນ. ມັນໄດ້ຮັບການສະໜັບສະໜູນໂດຍເວັບໄຊ Smart Traveller ແລະ ກຸ່ມທີ່ບໍ່ສະແຫວງຜົນກຳໄລ DrinkWise. ຂໍ້ຄວາມຈະຮວມເຖິງການໂຄສະນາຢູ່ຫ້ອງຮັບຮອງຂອງຜູ້ໂດຍສານຂາອອກທີ່ເດີ່ນບິນ ແລະ ການໂຄສະນາທີ່ສົ່ງໄປຫາໂທລະສັບມືຖື, ດັ່ງທີ່ CEO ຂອງ DrinkWise Simon Strawn ອະທິບາຍ. They'll be seeing those messages in and around airports. They'll be seeing those messages on social media when they're searching for bars. It'll come up as part of that search activity. ເຂົາເຈົ້າຈະເຫັນຂໍ້ຄວາມເຫຼົ່ານັ້ນຢູ່ໃນ ແລະ ບໍລິເວນເດີ່ນບິນ. ເຂົາເຈົ້າຈະເຫັນຂໍ້ຄວາມເຫຼົ່ານັ້ນຢູ່ໃນສື່ສານມວນຊົນ ເມື່ອເຂົາເຈົ້າຊອກຫາຮ້ານຂາຍເຫຼົ້າ. ມັນຈະເປັນສ່ວນໜຶ່ງຂອງກິດຈະກຳການຄົ້ນຫານັ້ນ. ໃນອອສເຕຣເລຍ, ພວກເຮົາມີຂໍ້ຄວາມເຫຼົ່ານັ້ນຢູ່ໃນຮ້ານຂາຍເຫຼົ້າຄືກັນ. ພວກເຮົາມີກິດຈະກຳທີ່ຈະຢູ່ໃນເດີ່ນບິນ. ສ່ວນໜຶ່ງຈະມີສ່ວນຮ່ວມກັບນັກຮຽນທີ່ຈົບການສຶກສາ, ມອບສິນຄ້າໃຫ້ເຂົາເຈົ້າ, ແຈ້ງເຕືອນປັດຈຸບັນ ແລະ ເລີ່ມເວົ້າລົມກັບເຂົາເຈົ້າ. ໂດຍທີ່ສິ້ນປີກຳລັງໃກ້ຈະຮອດ, ການລົນນະລົງນີ້ຈຶ່ງກຳລັງເພີ່ມຂຶ້ນກ່ອນການສະເຫຼີມສະຫຼອງຂອງນັກຮຽນ ຫຼື Schoolies. ນັກຮຽນຫຼາຍພັນຄົນຄາດວ່າຈະເດີນທາງທັງໃນທ້ອງຖິ່ນ ແລະ ຕ່າງປະເທດ ໄປຫາຈຸດໝາຍປາຍທາງຂອງງານລ້ຽງທີ່ເປັນທີ່ນິຍົມ ເຊັ່ນ ບາລີ, ຟີຈີ, The Gold Coast ແລະ ເອເຊຍຕາເວັນອອກສຽງໃຕ້. Jason Clare ລັດຖະມົນຕີກະຊວງສຶກສາກ່າວວ່າ ໂຄງການນີ້ແມ່ນກ່ຽວກັບການເຂົ້າເຖິງໄວລຸ້ນ ບໍ່ວ່າເຂົາເຈົ້າຈະຢູ່ບ່ອນໃດກໍຕາມ. They want to have fun, and we want them to be safe. We want them to come home safe. And that's fundamentally what this campaign is all about. Information online, on the plane, in the airport. ພວກເຮົາຕ້ອງການຄວາມມ່ວນຊື່ນ ແລະ ພວກເຮົາຢາກໃຫ້ເຂົາເຈົ້າປອດໄພ. ພວກເຮົາຢາກໃຫ້ເຂົາເຈົ້າກັບບ້ານດ້ວຍຄວາມປອດໄພ. ແລະ ນັ້ນຄືພື້ນຖານຂອງການລົນນະລົງນີ້. ຂໍ້ມູນທາງອິນເຕີເນັດ, ຢູ່ໃນຍົນ, ຢູ່ເດີ່ນບິນ, ຢູ່ໃນຂໍ້ຄວາມ ຫຼື text messages, ສື່ສານມວນຊົນ, ແຕ່ຍັງສົ່ງຂໍ້ມູນໄປຫາໂຮງຮຽນນຳອີກ. ເຖິງແມ່ນຈະມີການສອບສວນເປັນເວລາດົນນານແລ້ວໂດຍຕຳຫຼວດລາວ ແລະ ຄວາມກົດດັນຈາກທາງການອອສເຕຣເລຍ, ແຕ່ຍັງບໍ່ມີການຕັ້ງຂໍ້ກ່າວຫາກ່ຽວກັບການຕາຍຂອງບຽງກາ ແລະ ໂຮລີເທື່ອ. Michelle Jones ແລະ Sam Bowles ຍັງຈື່ຄວາມຕື່ນເຕັ້ນຂອງລູກສາວຂອງເຂົາເຈົ້າ ໃນຂະນະທີ່ເຂົາເຈົ້າເລີ່ມຕົ້ນການຜະຈົນໄພ, ແຕ່ເຂົາເຈົ້າໄດ້ຊຸກຍູ້ພໍ່ແມ່ໃຫ້ເວົ້າລົມກັບລູກໆຂອງເຂົາເຈົ້າກ່ຽວກັບຄວາມຕື່ນໂຕ ແລະ ລະມັດລະວັງໂຕຢູ່ສະເໝີ. ນີ້ແມ່ນສຽງຂອງ Michelle Jones. Parents should have the conversation to sit them down before they go away. ພໍ່ແມ່ຄວນສົນທະນາກັບລູກໆກ່ອນເຂົາເຈົ້າຈະອອກເດີນທາງ. ແລະ ນີ້ແມ່ນສຽງຂອງ Sam Bowles. Make sure they know what to do if they do get sick. It's only gonna help save lives. ໃຫ້ແນ່ໃຈວ່າເຂົາເຈົ້າຮູ້ວ່າຈະເຮັດແນວໃດຖ້າຫາກເຂົາເຈົ້າເຈັບປ່ວຍ, ມັນພຽງແຕ່ຈະຊ່ວຍຊີວິດຂອງເຂົາເຈົ້າເທົ່ານັ້ນ. ລາຍງານໂດຍ Edwina Guinan ຂ່າວ SBS News ຈັດທຳໂດຍ ສັກ ພູມິລັດ ວິທະຍຸ SBS ພາກພາສາລາວ. ຢາກຟັງເລື່ອງຕ່າງໆຫຼາຍຕື່ມດັ່ງດຽວກັນນີ້ບໍ່? ຈົ່ງຟັງທີ່ Apple Podcast, Google Podcast, Spotify ຫຼື ທຸກເມື່ອທີ່ທ່ານຟັງ Podcast.